ຍອມໃຫ້ຄົນອື່ນເອົາປຽບ ບໍ່ແມ່ນເພາະວ່າເຮົາໂງ່ ຫຼືວ່າຮູ້ບໍ່ທັນຄົນຢ່າງທີ່ຄົນອື່ນເຂົ້າໃຈ, ແຕ່ເປັນເພາະວ່ານິ່ງໄວ້, ເສີຍໄວ້, ງຽບໄວ້ ແລ້ວເຮົາຊິຮູ້ວ່າອັນໃດດີໆ. ບໍ່ເຄີຍບອກວ່າຕົວເອງເປັນຄົນດີ, ແຕ່ກໍຮູ້ວ່າຄວນດີກັບໃຜ. ຈຳໄວ້ນະ, ບໍ່ມີໃຜບົນໂລກນີ້ມາຮັບຮູ້ດອກວ່າເຮົາຜ່ານອີ່ຫຍັງມາແດ່ ແລະ ພົບເຈີອີ່ຫຍັງມາແດ່. ຖ້າມີຄົນມາໃສ່ຮ້າຍກັບເຮົາ, ກໍບໍ່ຕ້ອງເກັບເຂົາໄວ້ໃນຊີວິດເຮົາ. ຍັງມີຄົນອີກຕັ້ງຫຼວງຫຼາຍທີ່ພ້ອມຈະເຂົ້າໃຈເຮົາ. ເຮົາບໍ່ຈຳເປັນຕ້ອງອະທິບາຍ ຫຼື ແກ້ຕົວອັນໃດ ຢູ່ກັບຄົນທີ່ຮັກເຮົາ ແລະ ຢາກເຫັນເຮົາມີຄວາມສຸກ. ຄວາມໃຈດີມັນຊື້ຄວາມຈິງໃຈຈາກໃຜບໍ່ໄດ້ດອກ. ຍິ່ງໃຈດີ ຍິ່ງຖືກເອົາປຽບ ມີຢູ່ຈິງເດີ. ຄົນມັນຈິງໃຈ ມັນກໍຈະໃຫ້ໃຈກັນເລີຍ. ມັນຈະບໍ່ເອົາປຽບໃຜ ບໍ່ວ່າຈະເປັນເລື່ອງອີ່ຫຍັງກໍຕາມ. ໃຈດີມາ ໃຈດີກັບ, ຈິງໃຈມາ ຈິງໃຈກັບ. ເອົາປຽບມາ ບໍ່ເອົາປຽບກັບ, ແຕ່ຈະຄ່ອຍໆຖອຍຫ່າງອອກມາເອງ. ແຕ່ຢ່າຖອຍແຮງຫຼາຍ, ຈັກໜ່ອຍແຂ້ວເລກຖອຍເຮົາຊິແຕກ. ເພາະການເວລາເຮັດໃຫ້ຄົນຊັງກັນ, ແຕ່ໃນຂະນະດຽວກັນນັ້ນ ການເວລາຍັງເຮັດໃຫ້ຄົນຄິດຮອດກັນ, ແມ່ນບໍ່ເຈົ້າວ່າ?